ະບາຍດີ, ຂ້າພະເຈົ້າ ຈັນສະໝອນ ຈັນທະລາ. ເຊິ່ງມື້ນີ້ເນາະ ພວກເຮົາກໍມາຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ເຊິ່ງມື້ນີ້ກໍໄດ້ມີການແຂ່ງຂັນຂອງລາວພຣີເມຍລີກເນາະ ລະຫວ່າງສະໂມສອນຊ້າງນ້ອຍ FC ກັບສະໂມສອນລາວໂຕໂຍຕ້າຢູໄນເຕັດ ເຊິ່ງເປັນເກມທີ 5 ຂອງລະດູການ 2018-2019 ແລະ ເຮົາຈະພາທ່ານຜູ້ຊົມເນາະ ໄປເບິ່ງບັນຍາກາດທາງນອກ ແລະ ບັນຍາກາດທາງໃນ ແລະ ຫຼັງຈາກນັ້ນເຮົາຈະພາໄປສຳພາດແຟນບານເນາະ. ໄປກັນເລີຍ. ເຈົ້າ, ຕອນນີ້ເຮົາກໍຢູ່ທີ່ບູດລາວໂຕໂຍຕ້າແລ້ວເນາະ. ເຮົາຈະໄປຖາມເພິ່ນເບິ່ງເນາະ. ສະບາຍດີ. ເຈົ້າ, ຂໍສຳພາດແດ່ ເປັນຈັ່ງໃດມື້ນີ້ໄດ້ຂາຍດີບໍ່? ກໍໄດ້ຂາຍດີ. ເຈົ້າ, ຈັ່ງໃດກໍຂໍໃຫ້ໄດ້ຂາຍດີເດີ. ຂອບໃຈ. ສະບາຍດີອ້າຍ. ເຈົ້າ, ສະບາຍດີ. ມື້ນີ້ມາເຊຍທີມໃດເນາະ? ມື້ນີ້ມາເຊຍຊ້າງນ້ອຍແນ່ນອນເນາະ ມື້ນີ້ເນາະ. ໂດຍ, ແລ້ວອ້າຍຄິດວ່າທີມໃດຊິເປັນຝ່າຍຊະນະເນາະມື້ນີ້? ຊ້າງນ້ອຍແນ່ນອນມື້ນີ້. ໂອ້ ອ້າຍ 2-0 ມື້ນີ້ 2-0. ໂອ້ ເຈົ້າ, ເພິ່ນວ່າຊ້າງນ້ອຍເນາະ. ຂອບໃຈເດີອ້າຍເດີ. ເຈົ້າ. ສະບາຍດີຜູ້ສາວຄົນງາມ. ສະບາຍດີ. ເຈົ້າ, ມື້ນີ້ມາເຊຍທີມໃດເນາະ? ມື້ນີ້ມາເຊຍທີມສະໂມສອນຊ້າງນ້ອຍ. ໂອ້ ສະໂມສອນຊ້າງນ້ອຍເນາະ. ແລ້ວຄິດວ່າທີມໃດຈະເປັນຝ່າຍຊະນະມື້ນີ້? ມາເຊຍຊ້າງນ້ອຍກໍຕ້ອງຢາກໃຫ້ຊ້າງນ້ອຍຊະນະເນາະ. ອໍ ເຈົ້າ ມື້ນີ້ເຮົາຕ້ອງມາເກັບ 3 ແຕ້ມໃຫ້ໄດ້ມື້ນີ້. ຂອບໃຈເດີ. ດີ ນ້ອງໆໜ້າຮັກທັງສອງ. ໂດຍ ສະບາຍດີ. ໂດຍ ມາຫາກັນມາແຕ່ບ້ານໃດເນາະ ນ້ອງສອງຄົນນີ້? ມາແຕ່ໂຄກສີວິໄລ. ໂດຍ ແລ້ວນ້ອງນີ້ເດ? ວ້າວ ມາໄກເດ້ເນາະ ມາແຕ່ໂຄກສີວິໄລ ອັນນີ້ມາແຕ່ໄຜ່ລ້ອມ. ແລ້ວມື້ນີ້ນ້ອງທັງສອງຄົນນີ້ມາເຊຍທີມໃດເປັນພິເສດເນາະ? ໂຕໂຍຕ້າ. ໂຕໂຍຕ້າ ແລ້ວນ້ອງເດ? ໂຕໂຍຕ້າ. ແລະພວກນ້ອງຄິດວ່າທີມໃດຈະເປັນຝ່າຍຊະນະເນາະມື້ນີ້? ໂຕໂຍຕ້າຕ້ອງຊະນະ. ມາເຊຍໂຕໂຍຕ້າກໍຕ້ອງໂຕໂຍຕ້າແຫຼະເນາະ. ອັນນີ້ເດ? ໂຕໂຍຕ້າ. ວ້າວ ໂດຍ ຂອບໃຈເດີນ້ອງເດີ. ເຈົ້າ. ສະບາຍດີຜູ້ສາວຄົນງາມ. ໂດຍ ສະບາຍດີ. ເຈົ້າ. ວ້າວ ຢູ່ເຮົາ ມື້ນີ້ເຮົາກໍໄດ້ສຳພາດສາວງາມເນາະ. ມື້ນີ້ເນາະ ນ້ອງມາແຕ່ບ້ານໃດ ຖາມກ່ອນ? ໂພນປ່າເປົ້າ. ປ້າ ມາໄກເນາະ ມາແຕ່ໂພນປ່າເປົ້າ. ແລະນ້ອງມາເຊຍທີມໃດເປັນພິເສດມື້ນີ້? ຊ້າງນ້ອຍ. ຊ້າງນ້ອຍ. ເຈົ້າ. ແລະຄິດວ່າທີມໃດຊິຊະນະມື້ນີ້? ກໍຊ້າງນ້ອຍຫັ້ນແຫຼະ. ກໍຕ້ອງຊ້າງນ້ອຍເນາະ ມາເຊຍຊ້າງນ້ອຍເນາະ. ເຈົ້າ ເຈົ້າ ຂອບໃຈເດີ. ຂໍໃຫ້ເບິ່ງໃຫ້ມ່ວນເດີ. ສະບາຍດີ. ໂດຍ ສະບາຍດີ. ໂດຍ ຜູ້ສາວຄົນງາມທັງສາມນີ້ມາແຕ່ບ້ານໃດເນາະ? ມາແຕ່ບ້ານໂຄກນິນ ສວນມອນ. ສວນມອນ. ໂດຍ. ໂອ້ ສວນມອນ. ອັນນີ້ເດ? ວ້າວ ມາຄົນລະແຈເລີຍເນາະ ອັນນີ້ເນາະ. ມື້ນີ້ເນາະ ຜູ້ສາວທັງສາມນີ້ມາເຊຍທີມໃດເປັນພິເສດເນາະ? ຊ້າງນ້ອຍ FC. ອັນນີ້ເດ? ຊ້າງນ້ອຍ. ຊ້າງນ້ອຍ. ນີ້ກໍຊ້າງນ້ອຍ. ເຈົ້າ. ແລະເປັນແຟນຄລັບຊ້າງນ້ອຍນີ້ມາດົນປານໃດແລ້ວ? ປະມານປີປາຍແລ້ວ. ປີປາຍລະ. ເດ ເດ? ຄືກັນ. ຄືກັນ. ໂດຍ ຄືກັນ. ອັນນີ້ຄືກັນ. ແລ້ວຄິດວ່າມື້ນີ້ນີ້ ຊ້າງນ້ອຍນີ້ຊິເອົາຊະນະສະໂມສອນລາວໂຕໂຍຕ້ານີ້ຈັກປະຕູເນາະ? ປະມານ 5-0 ເລີຍ. 5-0 ແລ້ວຫວາ? ຜູ້ນີ້ເດ? ກະບໍ່ໄດ້ວ່າຈັກປະຕູ ແຕ່ວ່າຕ້ອງຊະນະ. ຕ້ອງຊະນະເນາະ ອັນນີ້ແຫຼະ. ຄືກັນ. ໂດຍ ຈັ່ງໃດກໍຂອບໃຈເດີ. ເຈົ້າ. ຂໍໃຫ້ເບິ່ງບານໃຫ້ມ່ວນເດີ. ຂອບໃຈ. ຕອນນີ້ເຮົາກໍຢູ່ໃນເດີ່ນນີ້ແລ້ວເນາະ. ຕອນນີ້ທ່ານຜູ້ຊົມກຳລັງຫຼັ່ງໄຫຼກັນເຂົ້າມາຫຼາຍເລີຍເນາະ. ຕອນນີ້ ແລະງານກະກຳລັງຈະເລີ່ມແລ້ວ. ສະບາຍດີ. ໂດຍ ສະບາຍດີ. ໂດຍ ນ້ອງສອງຄົນນີ້ມາແຕ່ບ້ານໃດເນາະ? ບ້ານສັງຄົມ. ໂດຍ ນ້ອງນີ້ເດ? ມາບ້ານດຽວກັນ. ມາແຕ່ບ້ານດຽວກັນເນາະ. ໂດຍ. ມານຳກັນແມ່ນບໍ່ນີ້? ໂດຍ. ບັດເມືອເອີ້ນກັບນຳເດີ. ເອື້ອຍຊິຖາມວ່າເນາະ ນ້ອງສອງຄົນນີ້ມາເຊຍທີມໃດເປັນພິເສດມື້ນີ້? ທີມລາວໂຕໂຍຕ້າ FC. ແລະນ້ອງເດ? ຄືກັນ ລາວໂຕໂຍຕ້າຄືກັນ. ໂດຍ ແລະເປັນແຟນຄລັບລາວໂຕໂຍຕ້າມາດົນປານໃດແລ້ວ? ປະມານ 2 ປີແລ້ວ. ວ້າ 2 ປີ ດົນເຕີບແລ້ວເນາະ. ນ້ອງເດ? ມາເບິ່ງຊື່ ໆ. ມາເບິ່ງຊື່ໆ. ແລະຄິດວ່າມື້ນີ້ນີ້ ລາວໂຕໂຍຕ້ານີ້ຊິຊະນະຈັກປະຕູເນາະ? ກະຊິຊະນະຢູ່ ກະເດົາບໍ່ໄດ້ເນາະ ເບິ່ງທິດທາງຂອງເກມ. ເດ ນ້ອງເດ? ປະມານ 3-2. ວ້າວ 3-2 ເຂົາໄດ້ 3 ຫຼືວ່າເຮົາໄດ້ 3? ລາວໂຕໂຍຕ້າຕ້ອງໄດ້ 3 ເດີ. ເຈົ້າ ເຈົ້າ ຂອບໃຈເດີ. ໂດຍ ຂອບໃຈເນາະ. ໂດຍ. ຊ່ວຍເນາະ ອັນເຕັມທີ່ເນາະ ກະຈະສາມາດເອົາຕໍ່ໄປໄດ້ເນາະ ເກັບໄຊຊະນະໃຫ້ໄດ້ ນັ້ນນີ້ ໝັ້ນໃຈ. ແລະເປັນ FC ຊ້າງນ້ອຍມາຈັກປີແລ້ວ? ດົນແລ້ວເນາະ 2-3 ປີເນາະ ຕາມເຊຍມາຕະຫຼອດ ຕິດຕາມຜົນງານ. ເຈົ້າ ເຈົ້າ ຂອບໃຈເດີ ໃຫ້ສຳພາດມື້ນີ້ ເຈົ້າ ຂອບໃຈ ຂອບໃຈ. ເຈົ້າ ຕອນນີ້ເນາະ ຊ້າງນ້ອຍ FC ໄດ້ນຳປະຕູໄປແລ້ວ 1-0 ເນາະ. ເຈົ້າ ແມ່ນແລ້ວ ແລ້ວກໍຄືໃນນາມທີ່ວັນເອງກໍເປັນແຟນບ້ານຂອງຊ້າງນ້ອຍເນາະ ຕອນນີ້ກໍຄືຮູ້ສຶກວ່າແບບຄຶກຄື້ນ ແລ້ວກໍແບບດີໃຈເນາະ ດີໃຈ ເພາະວ່າຈັ່ງໃດກໍແບບແນ່ນອນຢູ່ແລ້ວວ່າຊ້າງນ້ອຍຊະນະຢູ່ແລ້ວ ໝັ້ນໃຈວ່າຊະນະຢູ່ແລ້ວ. ແລະເປັນ FC ຂອງສະໂມສອນຊ້າງນ້ອຍມາດົນປານໃດແລ້ວ? ດົນແລ້ວເຈົ້າ ດົນແລ້ວ ແມ່ນ ມາດົນແລ້ວ ຕັ້ງແຕ່ບໍ່ວ່າຈະເປັນດິວິຊັນ 1 ບໍ່ ຫຼືວ່າລາວພຣີເມຍລີກບໍ່ ກໍເຊຍຊ້າງນ້ອຍແບບມາແຕ່ດົນແລ້ວ ເປັນແຟນຕັວຍົງຂອງຊ້າງນ້ອຍເລີຍ. ແລະຄິດວ່າສະໂມສອນຊ້າງນ້ອຍນີ້ຈະເຮັດປະຕູໄດ້ອີກບໍ່? ໝັ້ນໃຈ ອັນນີ້ແມ່ນໝັ້ນໃຈຢູ່ແລ້ວ ເພາະວ່າໝັ້ນໃຈໃນແບບທີມຊ້າງນ້ອຍ ແລ້ວກໍໝັ້ນໃຈຂອງນັກເຕະທຸກໆຄົນຢູ່ໃນທີມເນາະ ອັນນີ້ເນາະ ຄືໝັ້ນໃຈເລີຍວ່າຕ້ອງໄດ້ແນ່ນອນ ປະຕູຕໍ່ໄປແມ່ນຕ້ອງໄດ້ແນ່ນອນ. ໂດຍ ເຈົ້າ ເຈົ້າ ຂອບໃຈເດີ. ຂໍສຽງຊ້າງນ້ອຍແດ່. ຊ້າງນ້ອຍ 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 ຊ້າງ. ເຈົ້າ ຕອນນີ້ກະຢູ່ກັບແຟນບານລາວໂຕໂຍຕ້າເນາະ. ໂດຍ ແລະຕອນນີ້ເນາະ ທາງຊ້າງນ້ອຍ FC ເພິ່ນກະໄດ້ນຳໄປແລ້ວ 2-0 ແມ່ນບໍ່? ແລະຄິດວ່າຈະສາມາດຕີສະເໝີເພິ່ນໄດ້ບໍ່ເນາະ? ຕີສະເໝີໄດ້ ເຮົາຈະບໍ່ທໍ້ແທ້. ນ້ອງເພິ່ນບອກວ່າຈະບໍ່ທໍ້ແທ້ ເພິ່ນກໍຕ້ອງສູ້ ເພິ່ນວ່າສາມາດຕີສະເໝີໄດ້. ເຊຍຕໍ່ໄປ. ໂດຍ ໂດຍ. ນ້ອງເປັນແຟນບານຂອງລາວໂຕໂຍຕ້າມາດົນປານໃດແລ້ວ? ຕັ້ງແຕ່ຈື່ຄວາມໄດ້ພຸ້ນລະ. ໂອ້ ຖືວ່າເປັນແຟນບານນີ້ຕັ້ງແຕ່ດົນແລ້ວແມ່ນບໍ່? ໂດຍ. ໂອ້ ຈັ່ງໃດກໍເອົາໃຈຊ່ອຍເດີນ້ອງເດີ. ຂອບໃຈເດີ ເຈົ້າ ຂອບໃຈ. ສະບາຍດີ. ໂດຍ ສະບາຍດີ. ເປັນທັງແຟນຄລັບທັງທີມໃດເນາະ? ໂຕໂຍຕ້າ. ໂຕໂຍຕ້າເນາະ. ຕອນນີ້ກະທາງຊ້າງນ້ອຍ FC ເພິ່ນນຳໄປ 2 ປະຕູຕໍ່ 0 ແລ້ວ ຄິດວ່າສາມາດຈະຕີສະເໝີໄດ້ບໍ່? ບໍ່. ເພາະວ່າມັນຊິໝົດເວລາເດ້ ເພາະວ່າຊ່ວງນີ້ຊ່ວງທົດເວລາແລ້ວ ໜ້າຈະບໍ່ໄດ້ ໜ້າຈະບໍ່ທັນ. ເຈົ້າ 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 ຂອບໃຈເດີ. ເຈົ້າ ຕອນນີ້ກໍຢູ່ກັບແຟນບານລາວໂຕໂຍຕ້າແລ້ວເນາະ ແລະຕອນນີ້ກະລາວໂຕໂຍຕ້າສາມາດນຳໄດ້ 2-1 ເນາະ. ແລ້ວນີ້ຄິດວ່າຈະສາມາດຕີສະເໝີໄດ້ບໍ່? ໜ້າຈະຍາກຢູ່ເດ້ ເພາະວ່າເວລາກໍໃກ້ຊິເບິດຄືກັນແລ້ວ ແຕ່ກໍດີໃຈທີ່ໄດ້ນຳລູກໜຶ່ງ. ເຈົ້າ ຂອບໃຈເດີ. ເຈົ້າ ມາຮອດນີ້ການແຂ່ງຂັນກໍໄດ້ສິ້ນສຸດລົງແລ້ວ ແລະຜົນສະຫຼຸບກໍຄືທາງສະໂມສອນຊ້າງນ້ອຍ FC ເອົາຊະນະລາວໂຕໂຍຕ້າໄປດ້ວຍສະກໍ 2 ປະຕູຕໍ່ 1 ເນາະ. ເຈົ້າ ສຳລັບມື້ນີ້ ຂ້າພະເຈົ້າ ຈັນສະໝອນ ຈັນທະລາ ຂໍກ່າວຄຳວ່າ ສະບາຍດີ.